ບາຍດີ ພົບກັບຊ່ອງປຸກປິກ Channel ມີພາຊົມເນາະ. ໂດຍ ມື້ນີ້ປຸກປິກໄດ້ມີໂອກາດໄດ້ມາສຳພາດເນາະ ສາວນິດເນາະ ເຊິ່ງເປັນຢູທູບເບີທີ່ຜ່ານກົດເນາະ ແລະ ເພິ່ນກໍຊິມາໃຫ້ຂໍ້ມູນກ່ຽວກັບການສ້າງຊ່ອງຢູທູບເນາະ ຊິເປັນແນວໃດ ເຮົາຊິມາສຳພາດເພິ່ນວ່າ ຂໍ້ມູນລາຍລະອຽດ ຂໍ້ມູນລາຍລະອຽດວ່າຢາກເຮັດຊ່ອງຢູທູບຕ້ອງເຮັດແນວໃດເນາະ ວິທີການສ້າງອີເມວ ວິທີຢາກໃຫ້ຄົນຕິດຕາມເນາະ. ໂອເຄ ແຕ່ວ່າສຳລັບສາວນິດແມ່ນ ຄືໂດຍທົ່ວໄປແລ້ວເນາະ ໂທລະສັບຂອງທຸກຄົນນະມີອີເມວຢູ່ແລ້ວນະ ແຕ່ຄັນວ່າເຮົາຢາກມີຊື່ຂອງເຮົາ ເຮົາກໍຕ້ອງສ້າງຊື່ອີເມວເປັນຂອງເຮົາ ລະຫັດເປັນຂອງເຮົາ ແລະ ບັດທີນີ້ເນາະ ຄືຊ່ອງຢູທູບນະ ທຸກຄົນຕ້ອງມີຊ່ອງຢູທູບຢູ່ແລ້ວນະ ຕ່າງແຕ່ວ່າມັນຊິເປັນຊື່ຂອງເຈົ້າຂອງບໍ່ ຫຼືວ່າມັນເປັນຊື່ຂອງອີເມວ ຫຼືຊິເປັນຊື່ຂອງຍີ່ຫໍ້ໂທລະສັບຫັ້ນນະ ທຸກຄົນ ກໍພຽງແຕ່ໄປປ່ຽນໃນຈຸດໆນັ້ນຊື່ ໆ. ໂອ້ ໜ້າສົນໃຈເນາະ ໂຕນີ້ແຫຼະທີ່ຢາກຮູ້ເນາະ. ໂອເຄ ແລະ ຫຼັງຈາກນັ້ນເນາະ ຫຼັງຈາກທີ່ວ່າສ້າງຊ່ອງ ປ່ຽນຊື່ລຽບຮ້ອຍເນາະ ໂດຍ ແລະ ການຕັດຕໍ່ໃຊ້ແອັບຫຍັງ? ສຳລັບສາວນິດເອງຫັ້ນໃຊ້ແອັບສີບົວເດີທຸກຄົນ. ຊື່ ພໍບອກໄດ້ບໍ່ ຊື່ແອັບເນາະ? ອັນນີ້ຖ້າວ່າຢາກຮູ້ແມ່ນຄອມເມັນເນາະ. ຄັນຢາກຮູ້ແມ່ນຄອມເມັນ. ເຮົາຊິບອກເຈາະຈົງ ອັນນີ້ມັນກະບໍ່ໄດ້ເນາະ ເພາະວ່າມັນກະມີຫຼາຍແອັບຫັ້ນນະ ມັນມີຫຼາຍແອັບຫຼາຍບໍລິສັດວ່າຊັ້ນຊະ ເຮົາຊິບອກແບບເຈາະຈົງເລີຍ ອັນນີ້ເຮົາກະບອກບໍ່ໄດ້ ຫຼືວ່າຖ້າວ່າຢາກຮູ້ເນາະ ສາມາດຄອມເມັນໄດ້ ຫຼືວ່າທັກແຊັດສ່ວນໂຕໄດ້ເດີ FC. ໂອເຄ ເພິ່ນພ້ອມທີ່ຈະບອກເນາະ ແຕ່ວ່າ ພ້ອມທີ່ຈະບອກ ທັກແຊັດຫາ ແລ້ວກະຄອມເມັນ. ແມ່ນ ຕ່າງແຕ່ວ່າ ອັນກະຊິມີແຕ່ບອກຄ່າວໆວ່າເປັນແອັບສີບົວເນາະ ແຕ່ວ່າໃຫ້ໄປສຶກສາຮຽນຮູ້ໃນຢູທູບຕື່ມ. ສຳລັບການຕັດຕໍ່ ສາວນິດກະຊິບໍ່ໄດ້ບອກໄດ້ສອນສຳລັບການຕັດຕໍ່ເນາະ ເພາະວ່າມັນມີສອນໃນຊ່ອງຢູທູບ ແລ້ວກະການຕັ້ງຊ່ອງ ການຕັ້ງອີເມວ ອີ່ຫຍັງທຸກຢ່າງ ມີໃຫ້ເຮົາຮຽນຮູ້ໃນຢູທູບວ່າຊັ້ນຊະ. ໄດ້ແອັບຕັດຕໍ່ນີ້ ຢາກຮູ້ວ່າໃຜເປັນຄົນແນະນຳໃຫ້ ສຳລັບແອັບໂຕນີ້? ສ່ວນຫຼາຍກໍແມ່ນຮຽນຮູ້ຈາກຢູທູບແຫຼະທຸກຄົນ. ເວລາເອົາລົງຕອນໃດຍອດວິວມັນຈະເພີ່ມ ເປັນຄຳຖາມທີ່ດີ. ສຳລັບເວລາເອົາລົງແມ່ນ ເຮົາຄິດວ່າໃນຊ່ວງທີ່ ຕົວຢ່າງວ່າເຮົາເອງວ່າງເນາະ ເຮົາເອງວ່າງນະ ຕົວຢ່າງວ່າ ເອົາ ຕອນນີ້ເຮົາເຮັດວຽກເຮັດງານບໍ່ ຫຼືຕອນໃດເຮົາວ່າງນະ ເຮົາລົງໃນຊ່ວງນັ້ນເນາະ ຊ່ວງທີ່ເຮົາຄິດວ່າເຮົາວ່າງ ແລະ ຄົນອື່ນກໍໜ້າຈະວ່າງຄືກັນກັບເຮົາ. ປະມານຈັກໂມງບອກໄດ້ບໍ່? ແບບວ່າ 3 ໂມງເຄິ່ງຕໍ່ແລງບໍ່? 3 ໂມງແລງບໍ່? 4 ໂມງເຊົ້າບໍ່? ອັນນີ້ມັນກະບໍ່ໄດ້ຕາຍໂຕວ່າຕ້ອງໂມງນັ້ນໂມງນີ້ເດີທຸກຄົນ ວ່າເຮົາສະດວກໂມງໃດກວ່າຫັ້ນນະ ຫຼືວ່າເຮົາຕັດຄລິບແລ້ວເຮົາຢາກລົງເລີຍກໍໄດ້ເນາະ. ຖ້າຄືປຸກປິກເອງນີ້ເນາະ ແບບວ່າເນັດຊ້າຫັ້ນນະແຫຼະ ເວລາເອົາຄລິບລົງຊ່ອງຫັ້ນ ປຸກປິກຊິເອົາລົງຕອນເດິກໆພຸ້ນນະ 1 ໂມງ 2 ໂມງ ທີກະ 4 ໂມງເຊົ້າ ມັນກະຊິດັນວິວດີຢູ່ບໍ່? ຕາມສາວນິດຄິດວ່າ. ຄືສາວນິດອັບໂຫຼດລົງເນາະ ຕົວຢ່າງວ່າສາວນິດຢາກອັບໂຫຼດໃນເວລາ 3 ໂມງ 3 ໂມງແລງເນາະ ແຕ່ວ່າເນັດຊ້າ ບັງເອີນຊ້າ ບາງທີຮອດເດິກ ກະປະໃຫ້ຮອດເດິກເລີຍທຸກຄົນ. ອໍ ແລ້ວແຕ່ມັນອັບໂຫຼດໃຫ້ເລີຍ. ອໍ ແຕ່ວ່າຕ້ອງອັບລົງຕອນ 4 ໂມງ 3 ໂມງ 4 ໂມງແລງ. ເຮົາອັບລົງຕອນໃດກໍໄດ້ ແຕ່ວ່າເຮົາອັບລົງນະ ມັນງ່າຍ ແຕ່ວ່າການອັບໂຫຼດຂອງຢູທູບມັນຊ້າ ເພາະວ່າຂຶ້ນກັບອິນເຕີເນັດຂອງເຮົາ. ອໍ ສຳຄັນແມ່ນໃຊ້ອິນເຕີເນັດສູງເດີທຸກຄົນ. ນີ້ແຫຼະເນາະ ສາວນິດຢາກແນະນຳ FC ຫຼືວ່າຢູທູບເບີ ຄືຕົວຢ່າງສາວນິດເນາະ ປົກກະຕິເຄີຍໃຊ້ 50,000 ກີບ ຫຼືວ່າ 100,000 ກີບ ໃນເດືອນໜຶ່ງເນາະ ແຕ່ວ່າດຽວນີ້ອັບໂຫຼດຄລິບລົງທຸກໆມື້ ຫຼືວ່າທຸກໆອາທິດຫັ້ນນະ ຢ່າງທີ່ຮູ້ເນາະ ກະຊິໃຊ້ອິນເຕີເນັດຢູ່ປະມານເດືອນໜຶ່ງ 2 ຫາ 3 ແສນກີບ. ອໍ ຄັນຕີເປັນເງິນໄທກະ 400-500 ພຸ້ນແຫຼະທຸກຄົນ ປະມານນັ້ນເນາະ. ໂອເຄເນາະ ການໄລຟ໌ສົດຂອງສາວນິດເດ ໂຕນີ້ແມ່ນຢາກໃຫ້ສາວນິດອະທິບາຍ ໄລຟ໌ແນວໃດຈຶ່ງມີຄົນເບິ່ງ ໄລຟ໌ແນວໃດຈຶ່ງມີຄົນຕິດຕາມເນາະ ແລະກະຄືເວລາປຸກປິກເຂົ້າໄປໄລຟ໌ ມັນຊິມີກະແຈອີ່ຫຍັງສັກຢ່າງ ແຕ່ປຸກປິກບໍ່ຮູ້ດອກມັນແມ່ນອີ່ຫຍັງ ອັນຊັ້ນນະ. ແຕ່ຢາກ ກະແຈຄືຫຍັງ? ຢາກກະແຈຄືຫຍັງແຫຼະ ຝາກຫຼັງຄາບ້ານອະໄລຍັງໄງທຳໄມ? ລັກສະນະວ່າຢາກຮູ້ກ່ຽວກັບກຸນແຈ ກຸນແຈແມ່ນຫຍັງ? ກຸນແຈແມ່ນຫຍັງ? ອັນນີ້ຄືຊ່ວງໄລຟ໌ສົດເນາະ ຕົວຢ່າງວ່າເຮົາຢາກໃຫ້ໃຜຄົນໃດຄົນໜຶ່ງດູແລໄລຟ໌ສົດຂອງເຮົາ. ສຳລັບກຸນແຈນະ ຈະໂຍນໃຫ້ໃຜຫຼາຍຄົນກໍໄດ້ ບໍ່ເກີນຫ້າຄົນ ແຕ່ວ່າໃຫ້ເອົາຜູ້ທີ່ເຂົາຢາກດູແລຊ່ອງເຮົານະ. ເຂົາຢາກ ຕົວຢ່າງວ່າມີຄອມເມັນລົບມາເນາະ ເຂົາອ່ານເບິ່ງແລ້ວເຂົາສາມາດລົບໄດ້ ຫຼືວ່າບລັອກໄດ້ ບລັອກຄອມເມັນນັ້ນໄດ້ນະ. ອໍ ແມ່ນ ສຳລັບກຸນແຈເນາະ ກໍຄືເຂົາເປັນແອດມິນຜູ້ດູແລເຮົາ ວ່າຊັ້ນຊະ. ຈາກທີ່ເຂົາເປັນແອດມິນໃຫ້ເຮົານີ້ ເຂົາໄດ້ຫຍັງຈາກເຮົາ? ຖາມວ່າເຂົາໄດ້ຫຍັງຈາກເຮົາ ເຂົາຈຶ່ງມາເຮັດໃຫ້ເຮົາ? ເຂົາບໍ່ໄດ້ຫຍັງຈາກເຮົາ ພຽງແຕ່ວ່າຢາກຊ່ວຍກັນ. ອໍ ເຂົາ ລັກສະນະວ່າ ຊ່ວຍ ເປັນເພື່ອນ ຫຼືວ່າທີມງານດຽວກັນກັບເຮົາ. ຕົວຢ່າງວ່າເຮົາຍັງເວົ້າຢູ່ ແລ້ວບັດນີ້ບັງເອີນວ່າມີຄອມເມັນຫຼາຍເນາະ ເຮົາຕອບບໍ່ທັນ ເຂົາຈະເປັນຄົນຕອບໃຫ້ ປະມານນີ້. ອໍ ເຂົາຈະເປັນຄົນຕອບໃຫ້ ແລະຄອມເມັນແມ່ນທາງຢູທູບແມ່ນເພິ່ນຈະໃຫ້ຄອມເມັນແຕ່ເຊີງບວກເນາະ ກໍຄືໃຫ້ຄອມເມັນໃນເຊີງສ້າງສັນ ເຂົ້າໃຈ ທິດທາງບວກ. ແຕ່ຖ້າວ່າມີຄອມເມັນໃດທີ່ວ່າລົບ ຕິດລົບເນາະ ຫຼືວ່າແບບວ່າຄອມເມັນບໍ່ເປັນຕາຟັງວ່າຊັ້ນຊະ ເວົ້າໄປທາງຫຍາບຄາຍອີ່ຫຍັງ ຜູ້ທີ່ເປັນແອດມິນສາມາດລົບ ຫຼືວ່າບລັອກຄົນນັ້ນໄດ້. ອໍ ແຕ່ວ່າຄົນອື່ນບໍ່ມີສິດ. ຈະຕ້ອງມີສິດແຄ່ຜູ້ທີ່ຖືກຸນແຈເຈົ້າໄດ້ ຜູ້ທີ່ໄດ້ກຸນແຈຈາກເຈົ້າເທົ່ານັ້ນ. ເຂົ້າໃຈ. ລິເລີ່ມເນາະ ລິເລີ່ມຄືກັນ ຍັງບໍ່ທັນຮູ້ອີ່ຫຍັງລາຍລະອຽດຄັກແນ່ເດີ. ແມ່ນ. ແຕ່ສຳລັບຊຸບເປີແຕງ ຫຼືອີ່ຫຍັງແຫຼະ ມັນມີດອກເນາະ. ຫຍັງຊຸບເປີແຕງອະໄລ? ຊຸບເປີແຕງທີ່ເຂົາເວົ້າວ່າໂຍນຊຸບເປີແຕງໃຫ້ກັນ ປະມານນີ້ເນາະ. ອັນນີ້ກໍສາວນິດກໍໄດ້ຍິນ ແຕ່ວ່າເທົ່າທີ່ສາວນິດຮູ້ກໍຄືມີເອັຟຊີແນະນຳໃຫ້ເນາະວ່າຊຸບເປີແຕງມັນເປັນເງິນເນາະ ມັນເປັນເງິນ. ແຕ່ວ່າກ່ອນຈະໄດ້ຊຸບເປີແຕງນີ້ກໍຕ້ອງຜ່ານກົດເກນ ຫຼືວ່າເຮົາແບບວ່າສ້າງລາຍໄດ້ໄດ້ແລ້ວອີ່ຫຍັງ ຈັ່ງສາມາດໄດ້ເນາະ ເຄື່ອງມືພວກນັ້ນ. ກໍຂຶ້ນກັບວ່າເອັຟຊີເພິ່ນຊິໂຍນໃຫ້ເນາະ ຖ້າວ່າເພິ່ນໃຫ້ເຮົາກໍເປັນວ່າເພິ່ນຊ່ວຍເຮົາ ກໍສະແດງວ່າເຮົາໄດ້ເນາະ ຊຸບເປີແຕງ ຫຼືວ່າຊຸບເປີອີ່ຫຍັງ ມັນມີຊຸບເປີແຕງກັບຊຸບເປີອັນຢ່າງໜຶ່ງ ສາວນິດກໍບໍ່ຈື່. ໂອເຄ ນີ້ກໍໜ້າສົນໃຈເນາະ ໂຕນີ້ເຮົາກຳລັງສຶກສານຳກັນຢູ່ເນາະ. ແມ່ນ ເລື່ອງໄລຟ໌ສົດແຫຼະ ເຮົາກໍຢາກຮູ້ວ່າຍອດຜູ້ຕິດຕາມຂອງສາວນິດເນາະ ວິທີການເຮັດໃຫ້ຜູ້ຕິດຕາມເນາະ ອີພີທີ່ແລ້ວນະ ເພິ່ນເວົ້າວ່າໄດ້ຈາກບ່າວໂຕເລ່ແມ່ນບໍ່? ໂດຍ. ໂອເຄ ສະແດງວ່າຍອດຜູ້ຕິດຕາມເພິ່ນນີ້ແມ່ນຫຼັກໆນີ້ແມ່ນໄດ້ຈາກຊ່ອງໃຫຍ່ທີ່ເພິ່ນມາຊັບພອດເນາະ. ໂດຍ. ແລ້ວໂຕນີ້ເຮົາກໍເລີຍຊິບໍ່ເວົ້າຫຼາຍໃນຄລິບນີ້. ໂດຍ ໂດຍ. ແລ້ວບັດນີ້ເຮົາກໍຊິຖາມຕໍ່ວ່າ ສຳລັບຍອດວິວເດ້ ເຮັດແນວໃດເຂົາຄືຕິດຕາມ ແລ້ວກໍສົນໃຈຊີວິດຂອງສາວນິດເນາະ? ມີທຣິກບໍ່ ວິທີບໍ່? ແບບວ່າເປີດເລີຍເນາະ ມື້ນີ້ມາເປີດເລີຍເນາະວ່າ ຍອດວິວມັນປັງ ຄລິບໃດແຕກ ເຮັດແນວໃດມັນຄືແຕກ? ຄລິບທີ່ວ່າຍອດວິວ ຫຼືວ່າຄົນຮູ້ຈັກເນາະ ກ່ອນອື່ນໝົດກະເຮົາແນະນຳຕົວເອງຫັ້ນແຫຼະເນາະ ແນະນຳຕົວເອງໃຫ້ທຸກຄົນຮູ້ຈັກເຮົາກ່ອນ. ຫຼັງຈາກທີ່ທຸກຄົນຮູ້ຈັກເຮົາແລ້ວ ເຮົາກໍແນະນຳວ່າເຮົາຊິເຮັດຄລິບແບບໃດ ສະໄຕແບບໃດ ແນະນຳໃຫ້ເຂົາຮູ້ ເພື່ອວ່າເຂົາສົນໃຈຢາກມາຕິດຕາມເຮົາ ຫຼືວ່າຢາກຟັງສິ່ງທີ່ເຮົາເວົ້າວ່າຊັ້ນຊະ. ແລ້ວກໍຢາກເບິ່ງພາບທີ່ເຮົາຖ່າຍອອກມາ ມັນຊິອອກມາດີສ່ຳໃດ ອີ່ຫຍັງຫັ້ນນະ. ຢາກຮູ້ວ່າຊິຜ່ານເກນນີ້ ຄົນຕິດຕາມຈັກຄົນ? ອໍ ຍອດວິວເທົ່າໃດ? ຊັອດເທົ່າໃດ? ສາວນິດແນະນຳແດ່. ໂອເຄເນາະ ກໍຊິແນະນຳສຳລັບຢູທູບເບີມືໃໝ່ ຫຼາຍຄົນກໍໜ້າຈະຮູ້ເນາະ ເພາະວ່າຄິດວ່າຫຼາຍຄົນກໍໜ້າຈະສຶກສາມາກ່ອນ ກ່ອນຊິມາເຮັດຢູທູບ. ກ່ອນອື່ນໝົດເນາະ ຄົນຕິດຕາມ ກ່ອນຊິຜ່ານຊ່ອງກົດເກນຂອງຢູທູບນະທຸກຄົນ ໜຶ່ງເນາະ ຕ້ອງຜ່ານຜູ້ຕິດຕາມ 1000 ຄົນຂຶ້ນໄປ. ທີສອງ ຊົ່ວໂມງຮັບຊົມ 4000 ຊົ່ວໂມງຂຶ້ນໄປ. ໂຕນີ້ມັນຄລິບຍາວເນາະ? ແມ່ນ ຄລິບຍາວ ຄລິບຍາວ ຫຼືວ່າໄລຟ໌ສົດ ຫຼືຊັອດ ຫຼືຈາກໃດກໍແລ້ວແຕ່ ໂອ້ ໃຫ້ມັນຜ່ານ 4000 ຊົ່ວໂມງ. 4000 ຊົ່ວໂມງ ແມ່ນ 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 ຄລິບຍາວ. ແລະທີສາມແມ່ນຄລິບສັ້ນຊັອດເນາະ ຄລິບສັ້ນຊັອດ 10 ລ້ານ 10 ລ້ານວິວ. 10 ລ້ານວິວ ພາຍໃນ 90 ວັນ ພາຍໃນ 3 ເດືອນ ຄັນຊິວ່າແລ້ວກໍດີ. ກໍຄືລວມໆແລ້ວພາຍໃນປີໜຶ່ງເນາະ ກໍຄືໃຫ້ຜ່ານ ປີໜຶ່ງ ກົດເກນຜູ້ຕິດຕາມ 1000 ຄົນ ແລ້ວກໍຊົ່ວໂມງຮັບຊົມ 4000 ຊົ່ວໂມງ. ແລ້ວກໍ ຖ້າວ່າຜ່ານຊຸມນັ້ນແລ້ວ ຄືຊັອດນີ້ ຖ້າວ່າເຮົາຜ່ານຜູ້ຕິດຕາມກັບຍອດຊົ່ວໂມງຮັບຊົມແລ້ວ ສຳລັບຊັອດແມ່ນບໍ່ມີບັນຫາຫຍັງ. ສຳລັບປະສົບການທີ່ສາວນິດເຮັດມາເດີ ກາຍປີໜຶ່ງໄປແລ້ວ ເຮົາເຮັດ ບໍ່ຜ່ານ ບໍ່ໄດ້ ເຮັດບໍ່ໄດ້ ບໍ່ຜ່ານ ມັນຈະຫຼຸດລົງໄປອີກ. ອໍ ແມ່ນ ອັນນີ້ສາວນິດເກືອບທໍ້ເທື່ອໜຶ່ງເນາະ ສາວນິດເກືອບທໍ້ແຮງ ເພາະວ່າ ໜ້າສົນໃຈເດີ ເພາະວ່າເຮັດມາແລ້ວ ເຫັນແບບວ່າມັນຜ່ານແລ້ວ ແຕ່ວ່າເຫັນຊົ່ວໂມງຫຼຸດລົງ ຫຼຸດລົງອີກ ອ້າວ ມັນເປັນຈັ່ງໃດ? ບັດນີ້ກໍຖາມເຂົາເນາະ ຜູ້ທີ່ເຂົາມີປະສົບການ ແລ້ວບັດນີ້ເຂົາກໍເລີຍວ່າ ເຈົ້າເຮັດກາຍກຳນົດຂອງເຂົາວາງໄວ້. ອໍ ມັນຊົ່ວໂມງມັນເລີຍຫຼຸດລົງ. ກາຍໃນນາທີນີ້ໝາຍຄວາມວ່າເຂົາກຳນົດໃຫ້ 1 ປີ. ແມ່ນ ແຕ່ໃນ 1 ປີລາວບໍ່ສາມາດເຮັດຕາມທີ່ກົດເກນມັນບອກໄດ້. ແມ່ນໆ ມັນກໍຊົ່ວໂມງມັນກໍເລີຍຫຼຸດລົງເນາະ. ແມ່ນ ໃຫ້ເຂົ້າໃຈແນວນັ້ນ. ແຕ່ຖ້າວ່າເຮົາເຫັນມັນຫຼຸດລົງແນວນັ້ນ ເຮົາທໍ້ເນາະ. ເຮົາແຮ່ງທໍ້ຫັ້ນນະ ເຮົາແຮ່ງທໍ້ ບາງທີເຮົາບໍ່ເຮັດເລີຍ. ເອົາລະ ແລະຫຼາຍຄົນກໍຊິບໍ່ເຮັດ ທໍ້ຍ້ອນຈຸດນີ້ແຫຼະເນາະ. ຂໍຖາມເລີຍເດີ ລັດເລີຍ ຖ້າເຮົາຮູ້ວ່າໃນປີໜຶ່ງເຮົາໄປບໍ່ຮອດນັ້ນ ບໍ່ຮອດຕົກຕາມເກນມັນເນາະ ມັນຫຼຸດລົງ ເຮົາກໍເລີ່ມນັບໜຶ່ງໃໝ່ແມ່ນບໍ່ ໃນປີໃໝ່ແມ່ນບໍ່ ແບບນັ້ນແມ່ນບໍ່ ຫຼືວ່າແນວໃດ? ໂຕນີ້ແມ່ນສຳລັບຜູ້ຕິດຕາມ ແມ່ນຄົນທີ່ຍັງຕິດຕາມເຮົາ ສຳລັບຜູ້ຕິດຕາມແມ່ນຈະຍັງຄືເກົ່າເດີ. ຖ້າວ່າເຮົາເຮັດກາຍປີໜຶ່ງແລ້ວ ແຕ່ວ່າມັນ ມັນບໍ່ຜ່ານເກນ ບໍ່ຜ່ານເກນ ລັກສະນະມັນບໍ່ຜ່ານເກນ. ສຳລັບຜູ້ຕິດຕາມທີ່ວ່າເຂົາຍັງຕິດຕາມເຮົາຢູ່ ຜູ້ຕິດຕາມມັນຍັງຄືເກົ່າ ແຕ່ຊົ່ວໂມງໃນການຮັບຊົມມັນຫຼຸດລົງທຸກຄົນ. ອໍ ແລະເຮົາຕ້ອງໄດ້ເລີ່ມນັບໜຶ່ງໃໝ່ແມ່ນບໍ່? ປີໃໝ່ ຕ້ອງໄດ້ນັບໜຶ່ງໃໝ່ ນັບໜຶ່ງໃໝ່ ຫາໄປອີກໃນ 1 ປີອີກ ຄັນ 1 ປີບໍ່ໄດ້ກໍຫາໄປອີກໃນ 1 ປີ 2 ປີ 3 ປີວ່າໄປ ປະມານນັ້ນ. Oh my god ຖືວ່າ ຄວາມໝາຍວ່າໃນປີໜຶ່ງນີ້ ເຈົ້າຕ້ອງ ຄັນຕັ້ງໃຈເຮັດກໍແມ່ນຢາກໃຫ້ເຮັດໃຫ້ມັນສຸດ. ແມ່ນ ຄວາມໝາຍວ່າໃນ 1 ປີ ຢ່າຊິຄິດວ່າເຮັດຫຼິ້ນ ເພາະວ່າຄັນເຮົາເຮັດຫຼິ້ນແລ້ວຍອດວິວມັນລົງ ເຮົາກໍຕ້ອງຫາອີກ ຍອດວິວມັນລົງ ເຮົາກໍຕ້ອງຫາອີກ. ຖ້າວ່າຕັ້ງໃຈຢາກເຮັດ ແມ່ນແນະນຳວ່າໃນ 1 ປີແມ່ນຕັ້ງໃຈເຮັດເລີຍ. ແມ່ນ ໃຫ້ເຮັດສະໝ່ຳສະເໝີເລີຍ. ຖ້າວ່າເລີຍໄປແລ້ວ ຖາມວ່າມັນຫຼຸດໝົດເລີຍບໍ່? ກໍບໍ່ເນາະ ມັນຈະຫຼຸດ ແບບວ່າມັນຈະຫຼຸດນັບ ແບບວ່າຈັ່ງໃດ ນັບຖອຍຫຼັງໄປເລີຍນະ. ເຂົ້າໃຈ ເຂົ້າໃຈ. ແຕ່ຖ້າວ່າເຮົາມີຄລິບລົງສະໝ່ຳສະເໝີນະ ມີຄລິບໃໝ່ມາລົງ ແບບວ່າຕໍ່ເນື່ອງ ຕໍ່ເນື່ອງ ຕໍ່ເນື່ອງເລີຍ ມັນກໍຊິໄດ້ຍອດວິວ ຍອດວິວຂຶ້ນອີກ. ແຕ່ຖ້າຄລິບບໍ່ແຕກກໍຫຼຸດລົງອີກ. ແມ່ນ ຖ້າຄລິບບໍ່ແຕກກໍຫຼຸດລົງອີກ. ຂຶ້ນກັບຄວາມຂະຫຍັນຂອງເຮົາ ແລ້ວກໍຂຶ້ນກັບຄລິບຂອງເຮົາວ່າເຮົາຊິເຮັດ ມັນໜ້າສົນໃຈຫຼາຍສ່ຳໃດ. ແມ່ນ ເຮັດຄລິບໜ້າສົນໃຈຫຼາຍສ່ຳໃດ. ສາວນິດເອງກໍເກືອບທໍ້ ທີ່ວ່າຜ່ານເກນ ແລ້ວກໍກອກຂໍ້ມູນໄປແລ້ວ 80 ເປີເຊັນ. ໂດຍ ບັດນີ້ເຮົາຢາກຮູ້ວ່າທະນາຄານໃດເນາະ ທີ່ວ່າສາວນິດເອົາໄປຮັບເງິນຈາກຊ່ອງຢູທູບ? ອັນນີ້ກໍ ຖ້າຢາກຮູ້ອີກບໍ່? ອັນນີ້ກໍສາວນິດເອງເນາະ ກໍຍັງບໍ່ທັນໄດ້ກອກ ບໍ່ທັນໄດ້ຜູກມັດກັບທະນາຄານໃດເດີ ໂຕນີ້. ແມ່ນ ເພາະວ່າເຮົາກໍບໍ່ທັນໄດ້ເຖິງໃນຈຸດນັ້ນເນາະ. ຖ້າວ່າສາວນິດຜ່ານ 100 ເປີເຊັນວ່າຊັ້ນຊະ ຖ້າສາວນິດຜ່ານ 100 ເປີເຊັນແລ້ວ ຊິໃຫ້ສາວປຸກປິກມາສຳພາດໃໝ່. ສະແດງວ່າ 80 ເປີເຊັນ. ແມ່ນ ເພາະວ່າຕອນນີ້ສາວນິດກໍຍັງບໍ່ທັນໄດ້ຜ່ານ 100 ເປີເຊັນເນາະ ກໍຍັງໃຫ້ຄຳຕອບບໍ່ໄດ້ເດີວ່າຕ້ອງເຊື່ອມໂຍງກັບທະນາຄານໃດ ເຮົາກໍຍັງບໍ່ທັນຮູ້ເນາະ ບໍ່ທັນໃຫ້ຄຳຕອບຍັງບໍ່ທັນໄດ້ເດີໂຕນີ້. ໂອເຄເນາະ ແລະສຳລັບເບີສາວນິດທີ່ໃຊ້ໃນຢູທູບແມ່ນເປັນເບີຫຼັກໃດເນາະ? ຊ່ວງສາວນິດເຮັດຫັ້ນຫຼັກເກົ້າເດີ. ຫຼັກເກົ້າເນາະ ຫຼັກເກົ້າຍັງເຮັດໄດ້ຢູ່ ແຕ່ວ່າຄືປີນີ້ 2025 ນີ້ ຢູທູບເຂົາອັບເດດໃໝ່ວ່າຊັ້ນຊະ ເຂົາອັບເດດໃໝ່ແລ້ວ ສາວນິດກະບໍ່ຮູ້ວ່າເພິ່ນໃຊ້ຫຼັກໃດເນາະ ດຽວນີ້ບໍ່ຮູ້ວ່າເພິ່ນໃຊ້ຫຼັກໃດ. ຢາກແນະນຳອີ່ຫຍັງເພີ່ມຕື່ມບໍ່ ກ່ຽວກັບການກອກຂໍ້ມູນພາສີ ເພື່ອບໍ່ຢາກໃຫ້ມັນມີຄວາມຜິດພາດ ບໍ່ຢາກໃຫ້ມີບັນຫາໃນການຮັບເງິນເນາະ? ແມ່ນ. ໂອເຄ ໃຫ້ສາວນິດແນະນຳເລີຍເນາະ. ອັນນີ້ກໍຢາກຝາກເຖິງຢູທູບເບີມືໃໝ່ເນາະ ສຳລັບຜູ້ທີ່ວ່າກຳລັງເຮັດຄລິບຢູ່ ຫຼືວ່າກຳລັງຈະເຮັດຄລິບ ຜູ້ທີ່ຜ່ານຊ່ອງແລ້ວ ຫຼືຜູ້ທີ່ຍັງບໍ່ທັນຜ່ານເນາະ ກໍຢາກຝາກເຖິງ ກໍຄືຈາກປະສົບການຂອງສາວນິດເອງເນາະ ການເຮັດຄລິບ ການເຮັດຢູທູບ ບໍ່ແມ່ນເລື່ອງງ່າຍທຸກຄົນ ບໍ່ແມ່ນເລື່ອງງ່າຍເລີຍ. ອັນນີ້ບອກຕົງໆເລີຍນະ ບໍ່ໄດ້ໂລກສວຍເນາະ ຈະເວົ້າຕົງໆເລີຍ ຈະບໍ່ໂລກສວຍ ກໍຄືມັນຍາກສ່ຳໃດ ແລ້ວກໍມັນງ່າຍແບບໃດອີ່ຫຍັງຫັ້ນນະ ຢາກບອກຕົງໆເລີຍເນາະ ກໍຄື ໜຶ່ງ ມີຄວາມສ່ຽງຈາກ ເຂົາເອີ້ນວ່າແຮັກເກີ. ແມ່ນ ແຮັກເກີ ມີຄວາມສ່ຽງຈາກແຮັກເກີສູງ ແລ້ວສອງແມ່ນການກອກຂໍ້ມູນພາສີທຸກຄົນ ຖ້າວ່າເຮົາຍັງບໍ່ເປັນວ່າຊັ້ນຊະ ເຮົາກະ ຄືສຳລັບສາວນິດແມ່ນສາວນິດບໍ່ກ້າສ່ຽງເນາະ ບໍ່ກ້າເຮັດເອງ ກະໃຫ້ຜູ້ທີ່ເຂົາເປັນ ຜູ້ທີ່ເຂົາເຄີຍເຮັດທີ່ຜ່ານມາ ແຕ່ວ່າເຮົາຕ້ອງໝັ້ນໃຈໃນໂຕເຂົາວ່າເຂົາຈະບໍ່ລັກ ອີ່ຫຍັງເກາະ ອີເມວ ບໍ່ອັນນັ້ນ ເຂົ້າມາ ບໍ່ລັກຂໍ້ມູນຂອງເຮົາໄປ ວ່າຊັ້ນຊະ ແມ່ນ ຕ້ອງເຊື່ອໝັ້ນໃນຜູ້ນັ້ນ ຫຼືວ່າບຸກຄົນທົ່ວໄປ ຫຼືວ່າເຮົາຊິເຮັດເອງ ອັນນີ້ສາວນິດກໍແນະນຳເນາະ ບໍ່ຢາກໃຫ້ເຮັດແບບມົ້ວຊັ້ວວ່າຊັ້ນຊະ. ເພາະວ່າຫຍັງ ເພາະວ່າກວ່າເຮົາຈະຜ່ານຊ່ອງ ຫຼືວ່າຜ່ານກົດເກນ YouTube ບໍ່ແມ່ນເລື່ອງງ່າຍເດີທຸກຄົນ. ເພາະວ່າມີຫຼາຍສິ່ງຫຼາຍຢ່າງເນາະ ທີ່ວ່າເຮັດໃຫ້ເຮົາທໍ້ຖອຍໃນລະຫວ່າງທາງຫັ້ນນະ. ກະຫັ້ນແຫຼະວ່າກວ່າ ພໍມັນຜ່ານກົດເກນທຸກຢ່າງແລ້ວເນາະ ເຮົາກໍບໍ່ຢາກໃຫ້ເສຍຈຸດນັ້ນໄປຫັ້ນນະ. ກໍຄື ເພາະວ່າຊື່ນາມສະກຸນອີ່ຫຍັງທຸກຢ່າງເນາະ ມັນຕ້ອງຕົງເປະ ມັນບໍ່ມີແບບວ່າຢ່າງອື່ນມາຊັບຊ້ອນວ່າຊັ້ນຊະ. ຄວາມໝາຍຂອງສາວນິດລາວຊິເວົ້າກໍຄືວ່າເນາະ ຢາກໃຫ້ລະອຽດເນາະ. ແມ່ນ ຄວາມໝາຍວ່າເຊບຕົວເອງໄວ້ກ່ອນ ຖ້າເຮົາເຮັດບໍ່ເປັນກໍໃຫ້ຜູ້ທີ່ເຂົາເຮັດເປັນດີກວ່າ. ແມ່ນ ເພື່ອຮັບປະກັນເນາະ. ແມ່ນໆໆ ແຕ່ຖ້າວ່າເຮົາເຮັດເອງແລ້ວມັນລັອກ ມັນແມ່ນແບນເລີຍໃດ໋. ມັນແກ້ໄຂ ຍາກ ແກ້ໄຂແບບໃຊ້ຄຳວ່າເບິດເງິນຫຼາຍຊີ້ນະ. ແກ້ໄຂໄດ້ ແຕ່ວ່າມັນຊິຍາກ. ໜຶ່ງມາມັນເສຍເວລາ ສອງມາມັນຊິເສຍເງິນ. ຫຼັກໆແມ່ນເສຍເງິນເນາະ. ແມ່ນໆ ຫຼັກໆເສຍເງິນໄວ້ກ່ອນ. ແມ່ນ ເງິນບໍ່ທັນໄດ້ເນາະ ຊິໄປເສຍເງິນໄວ້ບໍ່ໄດ້ເນາະ. ແມ່ນໆໆ ໂອເຄ ຫຼັງຈາກເຮົາກະມາຮອດນີ້ລະ ກະຢາກຮູ້ອີກຕື່ມວ່າ ດຽວນີ້ສາວນິດຫັ້ນໄດ້ເງິນເທົ່າໃດ ກັບຊ່ອງ YouTube ເນາະ? ອັນນີ້ຍັງບໍ່ທັນໄດ້ເດີ FC ເນາະ. ກະເຫັນຍອດເງິນຢູ່ ແຕ່ວ່າກະບໍ່ຫຼາຍດອກເນາະ ກະອີງຕາມຍອດວິວ ຄືຍອດວິວສາວນິດເອງກະບໍ່ຫຼາຍຢ່າງທີ່ເຫັນເນາະ ກະຊິມີຫຼັກຮ້ອຍແດ່ ຫຼັກພັນແດ່ ຫຼັກໝື່ນແດ່ ແຕ່ກະບໍ່ທັນໄດ້ຮອດຫຼັກແສນຫຼັກລ້ານຄືເຂົາ. ຖ້າວ່າຄລິບແຕກຫຼັກແສນຫຼັກລ້ານ ອັນນີ້ສາວນິດກະຄືຊິມີລາຍໄດ້ຫຼາຍຢູ່ເນາະ. ກະຖາມວ່າຫຼາຍແຮງບໍ່ ກະບໍ່ຫຼາຍເນາະ ເພາະວ່າດຽວນີ້ຫັ້ນກະບໍ່ຮູ້ວ່າ YouTube ເພິ່ນອັບໂຫຼດໃໝ່ນະ ເພິ່ນຈະມີຄ່າເສຍພາສີອີ່ຫຍັງ ທາງ YouTube ແລ້ວກະບໍ່ຮູ້ວ່າເພິ່ນຫັກເປີເຊັນອີ່ຫຍັງຂອງເພິ່ນແດ່ເນາະ. ແຕ່ກ່ອນຫັ້ນເຊື່ອໄດ້ ແລ້ວກະຢູທູບເບີຫຼາຍຄົນ ດຽວນີ້ສາວນິດກະເຫັນເນາະ ອອກມາເວົ້າ ອອກມາຊີ້ແຈງເລື່ອງລາຍໄດ້ກ່ຽວກັບ YouTube ອັນນີ້ແບບເວົ້າບໍ່ໂລກສວຍເນາະ. ບາງຄົນວ່າມີແຕ່ວ່າເຮັດ YouTube ນີ້ ໂອ້ ມັນໄດ້ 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 ແຕ່ມັນກະມີເສຍຄືກັນນະທຸກຄົນ ບໍ່ແມ່ນວ່າມີແຕ່ໄດ້ຢ່າງດຽວເນາະ. ບາງທີນະ ເຮົາເຮັດຄລິບມາເມື່ອຍເນາະ ຄລິບນັ້ນແບບວ່າຍອດວິວບໍ່ໄດ້ ອັນນີ້ເຮົາກະຊິທໍ້ຖອຍໃນລະຫວ່າງທາງເດີ. ສາວນິດກະເກືອບເນາະ ເກືອບທໍ້ຖອຍຫວ່າງກອກຂໍ້ມູນນີ້ແຫຼະ. ສູ້ໆ ໂອເຄ ບັດນີ້ເນາະ ເຮົາຊິພາມາເບິ່ງວ່າຊ່ອງຂອງສາວນິດເນາະ ແລະ ມາເບິ່ງວ່າຊົ່ວໂມງເຕັມທີ່ວ່າຜ່ານກົດມັນເປັນແນວໃດ ແລະ ຍອດເງິນມັນຂຶ້ນແນວໃດເນາະ. ຂໍເບິ່ງໄດ້ບໍ່ສາວນິດ? ຂໍເບິ່ງແບບ ຄວາມໝາຍວ່າເອົາໂທລະສັບໃຫ້ທາງ FC ເບິ່ງໄດ້ບໍ່ວ່າ ແບບຄວາມໝາຍວ່າຂຶ້ນແນວໃດມັນຈັ່ງແມ່ນຮັບເງິນໄດ້ຫັ້ນນະ ເພາະວ່າບາງຄົນເຂົາບໍ່ເຄີຍເຫັນເນາະ ແມ່ນບໍ່? ບາງຄົນບໍ່ເຄີຍເຫັນແລ້ວບໍ່ຮູ້ ພຽງແຕ່ຮູ້ແຕ່ວ່າໄດ້ເງິນເດີ ໄດ້ເງິນເດີ ແຕ່ບໍ່ເຄີຍມີໃຜມາເຫັນ ບໍ່ເຄີຍເຫັນໜ້າຕາ ບໍ່ເຄີຍເຫັນໜ້າຕາຈຳນວນເງິນ ແລ້ວກໍບໍ່ເຄີຍເຫັນວ່າມັນຂຶ້ນເຫຼືອງ ຂຶ້ນຂຽວ ຂຶ້ນແດງ ເງິນມັນເປັນແນວໃດ. ໄດ້ບໍ່ເນາະ? ຖາມວ່າໄດ້ບໍ່? ເປີດໄດ້ບໍ່? ເປີດໄດ້ບໍ່? ກະໄດ້ຢູ່ ແຕ່ກະຢາກໜ້າອາຍແດ່ ຢາກໜ້າອາຍແດ່ ເພາະວ່າຍອດເງິນ ບໍ່ທັນໄດ້ເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ມັນເປັນການ ໄດ້ຫຼາຍ ມັນເປັນການເລີ່ມຕົ້ນໄປນຳກັນ ຝາກຊັບພອດສາວນິດ. ບາງທີຄລິບນີ້ແຕກເນາະ ບາງທີຄົນອາດຊິຖະຫຼົ່ມໄປເບິ່ງສາວນິດ ຍອດວິວຂຶ້ນເງິນເຕັມ ເຮັດຈັ່ງໃດຊັ້ນເນາະ? ສາທຸແລ້ວ ສາທຸເນາະ. ລາຍຮັບແມ່ນເອົາໄວ້ກ່ອນເດີ ເອື້ອຍປຸກປິກ ອັນນີ້ກໍຂໍໂທດເອື້ອຍປຸກປິກເນາະ ແລ້ວກໍຂໍໂທດທຸກຄົນເນາະ ທີ່ວ່າເບິ່ງຄລິບນີ້ ເອົາຝາກໄວ້ກ່ອນຊະເນາະ ເພາະວ່າບໍ່ແມ່ນຫຍັງ ອັນນີ້ບໍ່ແມ່ນວ່າສາວນິດບໍ່ຢາກໃຫ້ຄວາມຮູ້ ຫຼືວ່າບໍ່ຢາກໃຫ້ເບິ່ງເນາະ. ຝາກໄວ້ໃນ ຄລິບຕໍ່ໄປ ເນາະ. ອໍ ຝາກໄວ້ໃນຄລິບໜ້າ. ເອົາເປັນວ່າຖ້າວ່າຜູ້ໃດທີ່ສົນໃຈຢາກເບິ່ງໜ້າຕາ ແມ່ນ ລາຍໄດ້ຂອງສາວນິດແບບເຈາະເລິກເນາະ ວ່າໄດ້ເທົ່າໃດ ແລ້ວກະໜ້າຕາຂອງ YouTube ທີ່ຜ່ານກົດເປັນແນວໃດ ແມ່ນຝາກຄອມເມັນ ແລ້ວກະ ຝາກເບິ່ງ ຝາກເບິ່ງໃນຄລິບໜ້າ ແຕ່ສາວນິດເພິ່ນຊິມາໃຫ້ເບິ່ງ. ເຮົາບໍ່ທັນໄດ້ຜ່ານ 100% ນະ ສາວນິດກໍເລີຍຍັງບໍ່ກ້າເນາະ ບໍ່ກ້າໄຂຂໍ້ມູນໃນຈຸດນີ້ໃຫ້ທຸກຄົນໄດ້ເບິ່ງ ກະເອົາໄວ້ຖ້າສາວນິດຜ່ານກ່ອນເນາະ. ຖ້າສາວນິດຜ່ານ ຜ່ານ 100% ແມ່ນບໍ່? ແມ່ນ ຖ້າສາວນິດຜ່ານ 100% ເນາະ ສາວນິດຊິມາໃຫ້ທຸກຄົນໄດ້ເບິ່ງວ່າ ຍອດໄດ້ຂອງຄລິບແຕ່ລະຄລິບຫັ້ນ ສາວນິດມີລາຍໄດ້ເທົ່າໃດ ແລ້ວກະຍອດວິວເທົ່າໃດ ມັນຈັ່ງໄດ້ເງິນ ຍອດວິວເທົ່າໃດ ໄດ້ເງິນປະມານໃດເນາະ. ດຽວສາວນິດກະຊິ ຄັນຊິເວົ້າແລ້ວຊິໝັ້ນໃຈຫຼາຍກວ່ານີ້ຫັ້ນນະ ຫຼາຍກວ່າຕອນນີ້. ຕອນນີ້ກະຍັງບໍ່ທັນກ້າໂຊ ຍ້ອນວ່າລາຍໄດ້ຈາກ YouTube ກະຍັງ ຍັງນ້ອຍ ຍັງນ້ອຍ ແມ່ນ ກະເລີຍແບບຍັງບໍ່ໝັ້ນໃຈ ແລ້ວກະສອງມາກະ ບໍ່ທັນເຂົ້າໃຈລະອຽດເນາະ ເພາະວ່າ ແມ່ນ ບໍ່ທັນຮັບໄດ້ເງິນ ຄວາມໝາຍວ່າ ແມ່ນ ບໍ່ທັນໄດ້ເງິນ ບໍ່ທັນເຂົ້າບັນຊີ ຄວາມໝາຍວ່າເຮົາບໍ່ທັນເຫັນເງິນ ເຮົາກໍບໍ່ທັນກ້າເວົ້າວ່າຊັ້ນຊະ. ເຂົ້າໃຈເດີ ເອົາໄວ້ບາດເຫັນເງິນກ່ອນເນາະ ບາດສາວນິດກອກຂໍ້ມູນພາສີ 100% ແລ້ວເນາະ ຈັ່ງສາວນິດຈັ່ງຊິມາໄຂຂໍ້ໃນຈຸດນີ້ເດີ ໃຫ້ FC ທຸກຄົນໄດ້ເບິ່ງໄດ້ຊົມນຳກັນເນາະ. ຝາກຕິດຕາມສາວນິດແດ່ເດີ ສາວນິດພາຊົມ. ຝາກຕິດຕາມຊ່ອງສາວນິດພາຊົມ ເພື່ອຊິມາເບິ່ງວ່າເພິ່ນຊິໄດ້ເງິນເທົ່າໃດ ຫຼັງຈາກຄລິບນີ້ເນາະ ຫຼັງຈາກຄລິບນີ້. ແລ້ວກໍຝາກເບິ່ງຊ່ອງສາວປຸກປິກແດ່ເນາະ ວ່າເພິ່ນຊິໄປໃນທິດທາງແບບໃດ ແລ້ວກໍຝາກເບິ່ງຊ່ອງສາວນິດພາຊົມແດ່ເດີ ວ່າສາວນິດພາຊົມນີ້ ພາຊົມຫຍັງເນາະ ແຕ່ລະເທື່ອ ແລ້ວກໍທິດທາງແບບໃດ ຈັ່ງໃດກໍຝາກເບິ່ງຝາກຕິດຕາມຊ່ອງຂອງສາວນິດພາຊົມແດ່ເດີ. ໂອເຄເນາະ ມາຮອດນີ້ແລ້ວກໍຖືວ່າເຂົ້າໃຈແຈ້ງເນາະ ໃນການລິເລີ່ມການສ້າງນັບແຕ່ຕັ້ງອີເມວ ຈົນມາຮອດກອກຂໍ້ມູນເນາະ ແລະ ຝາກຕິດຕາມສຳລັບຄລິບຕໍ່ໄປ ເຮົາຊິມາເບິ່ງວ່າລາຍໄດ້ຂອງສາວນິດເນາະ. ຝາກເບິ່ງຕອນຕໍ່ໄປເດີວ່າສາວນິດ ຊິໄດ້ເງິນ ປະສົບຜົນສຳເລັດ ຫຼື ລົ້ມເຫຼວ ຝາກລຸ້ນນຳກັນ. ຕ້ອງປະສົບຜົນສຳເລັດລະເນາະ ເພາະວ່າປຸກປິກກະເປັນໜຶ່ງໃນ FC ຂອງເພິ່ນເນາະ ແລ້ວກໍມີ FC ຮູ້ຈັກ ແລ້ວກໍມີ FC ຮູ້ຈັກຫຼາຍເນາະ ແລະກໍເປັນຄົນທຳມະດາທີ່ບໍ່ມີຄອນເທັນຫຍັງຫຼາຍເນາະ ກໍແຄ່ໄປເຂົ້າປ່າຫາເຫັດ ແມ່ນບໍ່? ຜູ້ສາວບ້ານໆ ຜູ້ສາວບ້ານໆ ແຕ່ວ່າມີຄົນສົນໃຈຫຼາຍເນາະ. ໂອເຄ ສຳລັບຄລິບນີ້ ຂໍໂຕລາ FC ໝົດທຸກຄົນໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເດີ. ສຳລັບຄລິບນີ້ ບາຍບາຍ. ໂອເຄ.